ເທື່ອເພິ່ນເບິດຢາ ເພິ່ນເຕີມ ເພິ່ນຫຍັງ ມັນ ໄດ້ຄົບເດ້ ມັນອັນ ມັນເປົ່າ ມັນ ມັນເປົ່າຊື່ ພິດເຂົ້າຕາໄດ໋. ລາວກໍບໍ່ໄດ້ເຈັບ ມັນເປົ່າ. ຂ້າງນີ້ບໍ? ຂ້າງນີ້ແລ້ວ. ຂ້າງນີ້ບໍ່ໄດ້ເປັນ. ບໍ່ ມັນເປົ່າເບື້ອງດຽວ. ໂອ້ ຄັນແກະອອກໃນມືເຈົ້າໜ້າທີ່ເພິ່ນກໍບໍ່ຈັກ. ໂດຍ ໂດຍ ໂດຍ. ຕະເນາະ ໄປເຮັດໄປໄດ້ພວກຫັ້ນນະ. ກໍເຮັດພຽງເຂົ້າໄປ ເຂົ້າຫ້ອງນ້ຳຊີ້ນະ. ບົນລະບັດຫ້ອງນ້ຳ ບາດທີອັນນັ້ນພັດມັນເປົ່າໂພກໂພກ. ຍັງທໍ່ແຕ່ມັນບໍ່ເຂົ້າຄົບກາງຄືນເນາະ. ໂອ້ ວ່າ ບໍ່ ເວົ້າພື້ນຕອນນອນກາງຄືນຫັ້ນນະ. ດຽວມັນຫາກະເຂົ້າ ແຕ່ເກົ່າກໍບໍ່ໄດ້ມີ ຫາກະມື້ນີ້ແລ້ວ. ຢ້ານເວລາກາງຄືນລະ ອັນ ພະເຈົ້ານອນລະລອຍເຂົ້າໄປລອງຂ້າງພະເຈົ້າ ລະກະຢ້ານເນາະ. ບໍ່ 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 ບໍ່ໄດ້ເຄີຍຈັກເທື່ອ 2-3 ປີລະ ຫາກະນີ້ລະ. ເຈົ້າຕ້ອງຊື້ເລກງູ. ມັນໃຫ້ເຫັນກໍບໍ່ຈັກ. ມື້ອັນໄປວັນດີ ອັນແມ່ເວົ້າຫັ້ນ ແມ່ກໍຊື້ເລກງູ ເຂົາວ່າມີຢູ່ອັນງູ ອັນມັນອອກໃນໂທລະສັບ ແມ່ກໍຊື້ປອມ 2000 ນຳເຂົາ ຊື້ໄປຊິໄດ້ຫຼາຍ ແຕ່ກໍບໍ່ຕື່ມ 2000 ຕິ 10000 ຊື້ຄື ເຈົ້າຫັ້ນໃດ ຊື້ ຈັກແລ້ວຜູ້ໜ້າເຈີ ແມ່ຊິຊື້ 2000. ເອົາ ດຽວຊິ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ເປີດພາບຂຶ້ນກໍໄດ້ ຕອນນີ້ກໍຢູ່ໂຮງໝໍແຂວງ ກຳລັງລ້າງຕາແມ່ຕູ້ຢູ່ ພີ່ນ້ອງເອີຍ. ໄປ ບາດນີ້ຄ່ຳມືດແລ້ວ ຈ້ອນກັບໄປສົ່ງລາວອີກ. ໂອ້ໂຕ ພີ່ນ້ອງເອີຍ ເດືອນນີ້ທາງເຮົາໃຊ້ລົດຂະໜາດ ໄປແຕ່ໂຮງໝໍກັບໂຮງໝໍ ພີ່ນ້ອງເອີຍ ຕັ້ງແຕ່ນ້ອງຕຸກຄອດລູກນະ ແຕ່ວ່າຕອນແລງຄ່ຳມືດ ໃກ້ຊິຄ່ຳ ຄົນບໍ່ຫຼາຍປານໃດເດີ ພີ່ນ້ອງເດີ ເນາະ ຄົນບໍ່ຫຼາຍປານໃດມານີ້ ພີ່ນ້ອງເອີຍ ເພາະວ່າບໍ່ຄືຕອນກາງເວັນ ແຂກຜູ້ຄົນມາກໍຈະເມືອນີ້ແຫຼະ. ນີ້ ຄົນກໍມາເຝົ້າຍາດພີ່ນ້ອງຄົນໄຂ້ແຖວໆນີ້ແຫຼະ. ໃສເນາະ ເພິ່ນລ້າງຕາຢູ່ໃສບາດ? ສະບາຍດີ ອັນ ວ້າວ ສະບາຍດີ ໄປຈັ່ງໃດອັນນີ້? ຮະ? ວ່າບໍ່ຈື່ໄດ໋ອັນນີ້ຫະ. ເຈົ້າບໍ່ຈື່ຂ້ອຍບໍ່ດຽວນີ້? ບໍ່ແລ້ວ ຂ້ອຍຄິດວ່າເຈົ້າບໍ່ຈື່ຂ້ອຍ. ບໍ່ເລີຍ ຂ້ອຍຄາອັນນັ້ນຍໍ ແມ່ນໆ ພາກັນໄປຈັ່ງໃດນີ້? ມາຢ້ຽມລາຕີ ຊິພາກັນເມືອມາໂຮງໝໍ. ລາຕີເປັນຫຍັງລະ? ໄຂ້ອອກຕຸ່ມ. ໂອ້ຍ ໂອ້ຍ ຂ້ອຍຈື່ຢູ່ຜູ້ນີ້ນະ ຂ້ອຍແນມຢູ່. ເຈົ້າມາຫຍັງນີ້ນະ? ພາຂະເຈົ້າມາໂຮງໝໍ ຂ້ອຍພາຢູ່ລົດນີ້. ໂດຍ ໂດຍ. ຂະເຈົ້າງູເປົ່າຕາ ບ່າວວຽງໄຊກຳລັງເຂົ້າໄປ. ຫາກະເປົ່າມື້ນີ້ບໍ່? ແມ່ນໆ ເປົ່າຜົມນີ້ນະ 4 ໂມງນີ້ ຂ້ອຍມາແຕ່ພຸ້ນ ພາກດົງເຫັນຂຶ້ນໄປປະມານ 30 ໂລ ຍັງຊິກັບຄືນໄປສົ່ງເພິ່ນຢູ່ພຸ້ນຢູ່ຕອນນັ້ນ. ໂອ້ ຊິມາຮັບເພິ່ນອອກບໍ່ຕອນນີ້? ແມ່ນ ນອນສອງຄືນແລ້ວ. ສອງຄືນແລ້ວ. ໂດຍ. ໄຄແດ່ແລ້ວບໍ່? ໄຄແລ້ວ. ຢູ່ໃສລະ? ໄຂ້ແຮງເດ້. ຂ້ອຍໄປຢ້ຽມນຳໄດ້ບໍ່ນີ້? ໄດ້ເດ້. ໄປ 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 ພາຂ້ອຍໄປນຳ. ໂດຍ ໂດຍ ໂດຍ. ຂ້ອຍສ້າງເປັນແທ້ນີ້ ມາພໍ້ນ້ອງລາຕີນີ້ ກັບບ່າວພາມີ ເພິ່ນບໍ່ສະບາຍ ໄຂ້ອອກຕຸ່ມໜັກບໍ່? ສະບາຍດີເດີນ້ອງເດີ. ອໍ ໄຂ້ໜັກໄດ້ຈັກມື້ແລ້ວ? ສອງແລ້ວເນາະນາງ. ຫາກໍໄດ້ສອງມື້. ສອງຄືນແລ້ວ. ແຕ່ໄຂ້ມາແລ້ວກໍປະມານຫ້າຄືນນີ້ແຫຼະ. ເຈົ້າຂີ່ລົດຫຍັງມານີ້? ຈັກ. ໂອ້ ໂດຍ ໂດຍ ໂດຍ. ຢ້ານກັບເລີຍບາດນີ້ ອອກແລ້ວເນາະ. ເອົາ ຄັນວ່າພາກັບເລີຍເດີເຈົ້າ ຂ້ອຍຊິໄປເຝົ້າຄົນໄຂ້ຂ້ອຍກ່ອນ. ໂດຍ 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 ເອົາ ໂດຍ ໂດຍ ເອົາ ດີເຊົາໄວໆເດີນ້ອງລາຕີເດີ. ຊິເອົາເມືອເບິດຢູ່ບໍ່ບັດນີ້? ຈັກຄັນແລ້ວລົດຈັກນະ? ອໍ ອັດກັນໄປເນາະ. ອາກາດປ່ຽນເນາະ. ຂ້ອຍກໍຍັງບໍ່ສະບາຍ ສຽງປ່ຽນ. ໂດຍ ໂດຍ ເອົາ ໂຊກດີ ເດີນທາງປອດໄພ ບາຍບາຍ. ເອົ້າ ອັນນີ້ບໍ່ແມ່ນບໍ່ນີ້? ເອົາ ຄ່ອຍໄປຄ່ອຍມາເດີ ເດີນທາງປອດໄພ. ເອົາ ພີ່ນ້ອງເອີຍ ລະຫວ່າງອັນນີ້ ເຮົາຖ້າຢູ່ນອກ ພີ່ນ້ອງເອີຍ ເພິ່ນກະ ເພາະນ້ອງລາຕີເປັນໄຂ້ ບັງເອີນອີ່ຫຼີ ພີ່ນ້ອງເອີຍ. ເປັນໃດເອື້ອຍລຳ? ໄຄແນ່ແລ້ວບາດນີ້. ທາງຖ້າແມ່ຈັກເປັນໄດ້ຄືນານອອກມາແທ້ເນາະ. ໂອ້ຍ ໂດຍ ໂດຍ ໂດຍ. ເບິ່ງໂທຫາເພິ່ນກ່ອນ. ເອົາ ພີ່ນ້ອງເອີຍ ເຈີ ມາຕາມເບິ່ງແພດເບິ່ງໝໍ ບາດນີ້. ກໍເປັນໄດ ແມ່ຕູ້ເພິ່ນບໍ່ໃຫ້ເມືອບໍ່? ຈັກວ່ານ້ອງກໍເມືອແລ້ວ ມັນກໍເອົາເມືອນະ ແມ່ຖືກຫຍັງມາ. ຟັງເບິ່ງແພດເບິ່ງໝໍກ່ອນຫັ້ນແຫຼະ ມັນຈັ່ງຊິບໍ່ບອດ ຕາບອດແຮງກະຕິກແລ້ວ. ເວົ້າແມ່ຕູ້ກໍໄດ້ ຕ້ອງເບິ່ງກ່ອນໄດ໋ ອັນນີ້ກໍໄດ້ ຕາມັນສຳຄັນກັບຊີວິດຄືຫຍັງນີ້ ມັນບອດມາລະ ໂອ້ຍ ອັນຕະລາຍເດ້ແມ່ຕູ້. ຄັນເພິ່ນວ່າຂໍນອນຄືນໜຶ່ງ ເຮົາກໍມື້ເຊົ້າເຮົາມາຮັບເມືອແຕ່ເຊົ້າ ດຳຄືນໜຶ່ງ. ນ້ຳສັງກໍບໍ່ໄດ້ເອົາມາເນາະ. ພຽງກໍບໍ່ໄດ້ເອົາມາ ອັນຜູ້ທີ່ຢູ່ນຳເພິ່ນກໍແມ່ອີແດງນີ້ກໍບໍ່ຈັກເກົ້າຈັກຈິດ ໃຜ ບໍ່ຈັກໜ້າຈັກຫຼັງ ມີແຕ່ໂທຄຸຍກັນຫັ້ນແຫຼະ. ໂທບອກເຂົາ ໂອ້ຍ ຄືນດຽວໜຶ່ງເຮັດດອກ. ແມ່ກໍບໍ່ໄດ້ເຄີຍມາ ໄປຊື້ຢາກໍຈະໄປເອົານີ້ເລີຍ. ມັນຈົນວ່າເອົາຢາເອົາລູກເພິ່ນແປງ ທີ່ເປັນພຽງລູກບອກ. ເຈົ້າບໍ່ໄດ້ເຄີຍບໍ່ ດຽວນີ້? ບໍ່ໄດ້ເຄີຍມາ. ອັນນັ້ນແຮງແຕັກລະ ຜູ້ອັນລູກເຈັບຫົວ ຜູ້ເປັນວິນ ມາ ມາເບິ່ງໃຜກໍມານຳລູກຊາຍກໍເລີຍນະ. ບາດກໍມາຢ້ຽມຊື່ໆ. ມີແຕ່ອັນລູກຊາຍຫັ້ນ ອັນຜູ້ໜ້າ ອັນລູກເຂີຍຫັ້ນແຫຼະ ອີອັນນັ້ນ. ທ່ານໝໍເພິ່ນວ່າບໍ່ໃຫ້ເມືອ ໃຫ້ນອນກ່ອນເນາະ ໃຜຈັກແນວເຮັດ ມີແຕ່ ຂໍເມືອບໍ່ໄດ້ບໍ່ ມື້ນີ້ກໍຂໍເມືອ ຂ້າເມືອ ໄດ້ດອກ ຂໍເມືອກໍໄດ້ ແຕ່ວ່າຫາກຢ້ານບໍ່ປອດໄພ ທັງຕາທັງຫຍັງ ເທື່ອເພິ່ນເບິດຢາ ເພິ່ນເຕີມ ເພິ່ນຫຍັງ ມັນໄດ້ຄົບເດ້ ມັນ ມັນເປົ່າ ມັນ ເອີ ມັນເປົ່າຊື່ ພິດເຂົ້າຕາໄດ໋. ເອີ ລາວກໍບໍ່ໄດ້ເຈັບ ມັນເປົ່າ. ຂ້າງນີ້ບໍ່? ຂ້າງນີ້ແລ້ວ. ຂ້າງນີ້ບໍ່ໄດ້ເປັນ. ບໍ່ ມັນເປົ່າເລື່ອງດຽວ. ເອີ ກັນແກະອັນອອກໃນມືເຈົ້າໜ້າທີ່ເພິ່ນກໍບໍ່ຈັກ. ໂດຍ ໂດຍ ໂດຍ. ຕເນາະ ໄປເຮັດໄປໄດ້ພວກຫັ້ນນະ. ກໍເຮັດພຽງເຂົ້າໄປ ເຂົ້າຫ້ອງນ້ຳຊີ້ນະ. ບົນລະວັດຫ້ອງນ້ຳ ບາດທີອັນນັ້ນພັດມັນເປົ່າໂພກໂພກ. ຍັງທໍ່ແຕ່ມັນບໍ່ເຂົ້າຄົບກາງຄືນເນາະ. ວ່າ ບໍ່ ເວົ້າພື້ນຕອນນອນກາງຄືນຫັ້ນນະ. ດຽວມັນຫາກະເຂົ້າ ແຕ່ເກົ່າກໍບໍ່ໄດ້ມີ ຫາກະມື້ນີ້ແລ້ວ. ເອີ ຢ້ານເວລາກາງຄືນລະ ອັນ ເຂົາເຈົ້ານອນລະລອຍເຂົ້າໄປລອງຂ້າງເຂົາເຈົ້າ ລະກະຢ້ານເນາະ. ບໍ່ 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 ບໍ່ໄດ້ເຄີຍຈັກເທື່ອ 2-3 ປີລະ ຫາກະນີ້ລະ. ເຈົ້າຕ້ອງຊື້ເລກງູ. ມັນໃຫ້ເຫັນກໍບໍ່ຈັກ. ມື້ອັນໄປວັນດີ ອັນແມ່ເວົ້າຫັ້ນ ແມ່ກໍຊື້ເລກງູ ເຂົາວ່າມີຢູ່ອັນງູ ອັນມັນອອກໃນໂທລະສັບ ແມ່ກໍຊື້ປອງ 2,000 ນຳເຂົາ. ຊື້ກໍຊິໄດ້ຫຼາຍ ແຕ່ກໍບໍ່ຕື່ມ 2,000 ຕິ 10,000 ຊື້ຄື ເຈົ້າຫັ້ນໃດ ຊື້ ຈັກແລ້ວຜູ້ໜ້າເຈີ ແມ່ຊິຊື້ 2,000 ເອົາ ດຽວຊິເມືອໄດ້ຫຼືບໍ່ໄດ້ ກໍຊິໄປຄຸຍເບິ່ງກັບແພດກັບໝໍເບິ່ງເພິ່ນກ່ອນເດີ. ໂດຍ ຖ້າວ່າມັນຈຳເປັນບໍ່ໄດ້ເມືອ ກໍເຮົາຊິໂທຄຸຍຍາດທາງນັ້ນໃຫ້ເບິ່ງກັນ ມື້ອື່ນເຊົ້າຈັ່ງເມືອ. ໂດຍ ໂດຍ ຄັນວ່າໄດ້ເມືອກໍຊິມາອອກໄປຂຶ້ນລົດເມືອ. ໂດຍ ໂດຍ ບໍ່ຍາກດອກ. ແມ່ໄດ້ຄ້ຽວໝາກກັບບໍ່ໄດ້ກະຕາໝາກກໍໄດ້ ໂວຍວາຍຢູ່ເນາະ. ຢາກຄ້ຽວໝາກ ລູກກໍຄ້ຽວແລ້ວ ກະຕາໝາກກໍຢູ່ເຮືອນ. ໂອ້ ອັນອົດຄືນໜຶ່ງໄດ້ບໍ່ ຄ້ຽວໝາກນະ? ໄດ້ເດ້ ກໍບໍ່ໄດ້ ເປັນຕາອື່ນ. ມັນເປັນຫັນໃຈຜືດແລ້ວບໍ່? ຢາກແລ້ວອະ ເປັນກະວົນກະວາຍແລ້ວ. ຈັກແມ່ນຫຍັງຜູ້ເຖົ້າກັບຄຳໝາກນີ້ເນາະ. ອັນໃດຄ້ຽວກໍມີແຮງ. ແຕ່ຄວາມຊິເຮັດແທ້ເນາະບາດນີ້ ມີແຕ່ວ່າເບິດໂຕນີ້ກັບເບິດໂຕນີ້ແຫຼະ ຈັ່ງຂໍພໍ່ເມືອ ຈັ່ງກະເດິກແດ່ຢ່າມັນເນາະ. ໂດຍ ໂດຍ. ຄືຢ່າມາເລີຍເອງ. ເພື່ອນເຮົາເອງ. ລູກແມ່ກໍຊິໄປໂຮງຮຽນມື້ອື່ນ ແລ້ວວ່າໄປຢູ່ນຳຫຼານ. ຫ້ອງນີ້ບໍ່? ຫ້ອງຢູ່. ເປັນຫຍັງບໍ່ວຽງ? ເວົ້າມາແລ້ວມັນເມື່ອຍໃຈພີ່ນ້ອງ. ມາ ແມ່ແດງມາຄຶ່ງນະ ດຽວກູຈະລຸກນີ້ ຄຶ່ງມື້ກູນີ້ນະ ຢາກໄປຈູດ. ຂ້ອຍມາໂຮງໝໍປີ ບໍ່ທັນພໍປີ ຫຼາຍເທື່ອຂ້ອຍພາຄົນມານະ ໂຮງໝໍແຫ່ງນີ້ນະ. ຊຸມກໍໄປສວນອີກ ໄປສວນ. ເປັນຫຍັງຊະ ນີ້ເລືອດບໍ່? ແມ່ນ ແມ່ນ. ເອົາໄວ້ໄປຕວດເນາະ. ໄປ ນີ້ເດ້. ເອີ ໄປກວດເລີຍ. ຫຼາຍເທື່ອແຮງອີ່ຫຼີປີນີ້ມາເນາະ. ຫຼາຍເທື່ອແຮງ ຂ້ອຍມາໂຮງໝໍແຂວງປີນີ້. ຂ້ອຍໄປກວດເລີຍເລືອດ. ນີ້ ເອົາກ່ອນນະ. ໂຮງຢາ ໄປຫ້ອງໃດ? ເດ້ ຢາຢູ່ທາງຄັນໄດ. ເອົາ ພີ່ນ້ອງ ໃຫ້ຕູ້ວຽງເພິ່ນໄປເອົາເລືອດໄປກວດກ່ອນ ເພາະວ່າຈະມີທາງຜູ້ໃຫຍ່ໃຈດີເພິ່ນໃຫ້. ທ່ານແພດເພິ່ນເນາະ. ໂຕ ແຕ່ເກົ່າ ແຕ່ລະມື້ພີ່ນ້ອງເອີຍ ຈັກຊິວ່າແຕ່ລະມື້ ທາງເຮົານີ້ຊິນັ້ນ ຊິແລ່ນ. ພີ່ນ້ອງເອີຍ ເຮົາມາໂຮງໝໍນີ້ກໍເຫິງ ພີ່ນ້ອງເອີຍ ໄອ້ເທື່ອແຮງປີນີ້ ນ້ອງຕຸກ ແຕ່ຄ່າທ່ານໝໍມາ ແຕ່ວ່າທາງໂຮງໝໍກໍສະອາດດີເນາະແມ່ຕູ້ເນາະ. ໂຮງໝໍສະອາດດີ ຄາດຊິເຈັບເນາະແມ່ຕູ້. ໂດຍ. ຂໍໃຫ້ປອດໄພຕາກໍໄດ້. ໂຮງໝໍແຂວງຍັງວ່າຊິມີແຖວໃກ້ ບໍ່ມີເນາະ. ໂດຍ. ເພິ່ນສັກຮຽບຮ້ອຍຢາບໍ່ ຫຼືວ່າເພິ່ນເຊົາສະໂລມໃຫ້ລະພໍ? ຢາສັກ ສັກແລ້ວ ສັກແລ້ວເຂັມ. ຫຼືວ່າຈັ່ງໃດ? ສັກໃນໃສຍັງບໍ່ໄດ້ສັກ. ສະແດງວ່າເພິ່ນໃຊ້ຢາໃນສະໂລມຊະ. ໂດຍ ໂດຍ ສັກຢາ. ໄດ້ສານພິດເອົາເອງ. ທາງເຮົາກໍພ້າວ ບໍ່ຈັກແນວເຮັດເນາະ ບໍ່ໄດ້ກຽມຕຽມຫຍັງແລ້ວເນາະ. ໂດຍ ແລ້ວວ່າຊິໄປໃກ້ໆ ໜຶ່ງ ໃຜວ່າຊິໄປໃນດົງເຫັນຫັ້ນເດ້ ຫຼານລະມຶງ. ແລ້ວວ່າຍິງມາບໍ່ໃກ້ໆ. ແມ່ມີເທີ່ຍມາກໍປະເຮົາ ກໍຍົກໄປເອງລູກພວກ. ບັດເອື້ອຍລຳຜູ້ມານຳ ບັດເມົາລົດຍັງນອນຢູ່ເດ້. ເມົາລົດຫາ ມັນບໍ່ໄປໃສຈັກເທື່ອ. ລາວບໍ່ໄດ້ເຄີຍຂີ່ລົດໄກປານນີ້ບໍ່? ມັນບໍ່ເຄີຍໄປ. ບໍ່ເຄີຍຂີ່ລົດໄກ. ມັນບໍ່ເຄີຍ. ຄັນຈະຂີ່ນ້ຳມັນ ຂີ່ນ້ຳມັນ. ມາແລ້ວກໍ ຫຼັກ ພໍໄປຂີ່ທາງນອກ ມັນຈະຂີ່ຢູ່ໃນໃສນະ? ຢູ່ໃນພຸ້ນແຫຼະ ມັນຈັ່ງຊິເມົາ ແຮງເມົາແລ້ວຢູ່ໃນ ຄັນບໍ່ເຄີຍຂີ່ເມົາແອເນາະ. ໂດຍ ຮູ້ຈັກ ແມ່ກໍບໍ່ໄດ້ເຄີຍມານຳ. ໄດ້ຄ່ອຍມາດູຢູ່ດອກແຖວນີ້ ພາຄົນມາໂຮງໝໍຫຼາຍເທື່ອລະ ປີນີ້ເຈັດແປດເທື່ອລະ. ຊິວ່າແນວໃດລະພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ມີແຕ່ວ່າສະໂລມເບິດ ຈັ່ງຊິພາເພິ່ນເມືອບາດນີ້ ເພິ່ນບໍ່ໄດ້ເປັນຫຍັງດອກ ປອດໄພດີ ແຕ່ວ່າບັນຫາສັກຢາຕ້ານເຊື້ອ ຢ້ານມີພິດມີຫຍັງຊື່ໆດອກ ພີ່ນ້ອງເອີຍເນາະ. ໄດ້ບອກລິເພິ່ນກໍຍ່າງມາແລ້ວ ຈັກຊິວ່າແນວໃດລະ ພີ່ນ້ອງເອີຍ ອັນນີ້ກໍໄດ້ ຮະ? ຈັກ ຕູ້ວຽງກຳລັງຄຸຍກັບທ່ານໝໍຢູ່. ເອົ້າ ພີ່ນ້ອງເອີຍ ມີແຕ່ວ່າລໍຟັງຄຳສັ່ງຈາກແພດຈາກໝໍເພິ່ນກ່ອນເນາະ. ຄັນເພິ່ນໃຫ້ນອນແລ້ວ ເຮົາຊິຝືນບໍ່ໄດ້ເດ້ ເອົາເພິ່ນເມືອ ເຮົາຢູ່ນຳແພດນຳໝໍດີທີ່ສຸດ ລາງເທື່ອເພິ່ນກໍເບິ່ງອາການເນາະ. ແມ່ນ ມັນມີອາການຂ້າງຄຽງແບບໃດ ເວລາສີດຢາແລ້ວ ປວດຕາ ມັນຫຼາຍຢ່າງໃດ ປວດຕາບໍ່ ຫຼືວ່າບໍ່ປວດຕາ ເພິ່ນຊິຮູ້ດອກແນວແກ້ເນາະ. ມີແຕ່ວ່າ ຂ້ອຍໄປຊື້ກັບເຂົ້າມາໃຫ້ຄົນນ້ອຍກັບແມ່ມັນກິນ. ຊື້ແລ້ວ ຊື້ໄປຕົ້ນລະ ຂອບໃຈເດີບາດນີ້ເນາະ. ເອົາ ພີ່ນ້ອງເອີຍ ເຮົາບໍ່ມີເງິນຊື້ແລ້ວເຮົາ. ອີ່ຕູນ ຈັກຊິວ່າແນວໃດລະ. ເອົາ ພີ່ນ້ອງເອີຍ ລໍຕອນຕໍ່ໄປເດີ ພີ່ນ້ອງເດີ.